ສະບາຍດີນ້ອງໆເບິດທຸກຄົນທີ່ກຳລັງເບິ່ງຢູ່ໃນຕອນນີ້. ມື້ນີ້ມາພົບກັບອ້າຍຄູອະນຸສັກ ແກ້ວວົງສາ. ແນ່ນອນ ມາພົບກັບອ້າຍຄູໃນມື້ນີ້, ອ້າຍຄູກະມີນິທານເລື່ອງມ່ວນໆເນາະ ຈະມາອ່ານສູ່ພວກນ້ອງຟັງ. ເຊິ່ງນິທານທີ່ອ້າຍຄູຈະອ່ານໃນມື້ນີ້ມີຊື່ເລື່ອງວ່າ ກະຕ່າຍໄປຕະຫຼາດ. ນິທານເລື່ອງນີ້ແຕ່ງໂດຍ ຟອງສະໄໝ ພົມມະໄຊ ແລະ ຮູບພາບປະກອບໂດຍ ອະພິສິດ ສຸພາວົງໄຕ. ກ່ອນພວກເຮົາຈະໄປຟັງນິທານເລື່ອງນີ້, ພວກນ້ອງມາສັງເກດເບິ່ງຮູບພາບໜ້າປົກກ່ອນເນາະ ວ່າພວກນ້ອງສັງເກດເຫັນໂຕຫຍັງແດ່? ໂຕກະຕ່າຍ, ໂຕແກະ, ໂຕງົວ, ໂຕໜູ, ໂຕຄວາຍ, ຄໍຍາວໆລະແມ່ນໂຕຢີຣາບ. ນອກຈາກໂຕສັດ, ພວກນ້ອງສັງເກດເຫັນຫຍັງຕື່ມອີກ? ເຫັນໝາກໄມ້ ແລະ ຜັກຊະນິດຕ່າງໆ. ໂອ້ ຢູ່ບ້ານຂອງພວກນ້ອງເຄີຍລ້ຽງ ແລະ ເຄີຍເຫັນສັດຈຳພວກນີ້ບໍ່? ບາງເຮືອນກະອາດຈະເຄີຍລ້ຽງໂຕກະຕ່າຍເນາະ, ບາງເຮືອນກະອາດຈະເຄີຍລ້ຽງໂຕງົວ ຫຼືວ່າໂຕຄວາຍ. ພວກນ້ອງຄິດວ່ານິທານເລື່ອງນີ້ຈະເວົ້າກ່ຽວກັບຫຍັງ? ມັນຈະເປັນຄືພວກນ້ອງຄິດບໍ່ເນາະ? ພວກເຮົາໄປຟັງນິທານເລື່ອງນີ້ພ້ອມໆກັນເລີຍ. ມື້ໜຶ່ງ ກະຕ່າຍຢາກເຮັດອາຫານໃນວັນເກີດຂອງແມ່ລາວ. ສຸກສັນວັນເກີດແມ່, ມື້ນີ້ລູກຈະໄປຕະຫຼາດ ໄປຊື້ເຄື່ອງມາເຮັດອາຫານວັນເກີດແມ່ເດີ້. ໂດຍ, ຂອບໃຈລູກ. ເຮົາຕ້ອງກຽມກະຕ່າໄປຕະຫຼາດ. ເຫັນແລ້ວກະຕ່າທີ່ຈະເອົາໄປໃສ່ຜັກຢູ່ຕະຫຼາດ. ຕອນນີ້ມີຫຍັງແດ່ຢູ່ໃນຕູ້ເຢັນ? ເຮົາຕ້ອງຈົດລາຍຊື່ວັດຖຸດິບກ່ອນອອກໄປຊື້. ກ່ອນອອກຈາກບ້ານ, ກະຕ່າຍນ້ອຍໄດ້ສ່ອງເບິ່ງສະພາບອາກາດ. ແດດຄືຮ້ອນແທ້! ຂ້ອຍຕ້ອງຫາໝວກມາໃສ່. ເຢ ໄດ້ໝວກແລ້ວ. ຫຼັງຈາກນັ້ນ, ກະຕ່າຍກໍຖືກະຕ່າຍ່າງໄປຕະຫຼາດ. ຝູງສັດໃນຕະຫຼາດທີ່ໃສ່ຜ້າປິດປາກ ກໍແນມເບິ່ງກະຕ່າຍນ້ອຍດ້ວຍຄວາມໃຈຮ້າຍ ແລະ ຈົ່ມໃຫ້ລາວ. ເປັນຫຍັງນາງກະຕ່າຍນ້ອຍບໍ່ໃສ່ຜ້າປິດປາກເນາະ? ແຕ່ນາງກະຕ່າຍນ້ອຍກໍຍັງບໍ່ຮູ້ວ່າເປັນຫຍັງສັດໂຕອື່ນໆຈຶ່ງແນມເບິ່ງລາວ ແລະ ຍ່າງຕໍ່ໄປເລື້ອຍໆ. ຊື້ຜັກແດ່. ບໍ່ໄດ້ໃດ໋ ເຈົ້າບໍ່ປ້ອງກັນ. ກະຕ່າຍນ້ອຍເຂົ້າໄປຮ້ານຂາຍຜັກ ແຕ່ກໍຖືກໄລ່ໜີ. ຂ້ອຍບໍ່ຂາຍ, ເຫັນປ້າຍນີ້ບໍ່? ກະຕ່າຍນ້ອຍຍ່າງໄປຮ້ານທີສອງ, ທີສາມ, ແຕ່ກໍຖືກໄລ່ອອກຈາກຮ້ານອີກ. ໂອ້ ພວກນ້ອງຄິດວ່າຈະມີສັດໂຕອື່ນໆໃນຕະຫຼາດຈະຂາຍຜັກໃຫ້ກະຕ່າຍນ້ອຍບໍ່? ໂອ້ ມັນຈະເປັນຄືພວກນ້ອງຄິດບໍ່ເນາະ? ໄປຟັງກັນຕໍ່ເລີຍ. ສັດທຸກໂຕແນມເບິ່ງລາວດ້ວຍຄວາມໃຈຮ້າຍ ທີ່ລາວບໍ່ໃສ່ຜ້າປິດປາກປ້ອງກັນພະຍາດໂຄວິດ-19. ກະຕ່າຍນ້ອຍຢ້ານຈົນໜ້າຊີດ. ເປັນຫຍັງຄືແນມເບິ່ງເຮົາ? ດ້ວຍຄວາມຕົກໃຈຢ້ານ, ກະຕ່າຍນ້ອຍຈຶ່ງແລ່ນອອກຈາກຝູງສັດທີ່ແນມເບິ່ງມັນຢ່າງຟ້າວຟັ່ງ. ກະຕ່າຍນ້ອຍ ເຂົ້າໄປດີ້ຢູ່ໃນທໍ່ມືດໆ. ຕຶກໆ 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 ສຽງຫົວໃຈມັນເຕັ້ນຕົກໃຈ. ທັນໃດນັ້ນກໍມີສຽງເອີ້ນດັງຂຶ້ນ ເຮັດໃຫ້ກະຕ່າຍນ້ອຍສະເດີດຕົກໃຈ ແລະ ກໍມີມືຍື່ນເຂົ້າມາຫາມັນ. ກະຕ່າຍ ກະຕ່າຍ ເຂົ້າໄປດີ້ຫຍັງຢູ່ຫັ້ນ? ແມ່ນໃຜ? ເອົາຜ້າປິດປາກນີ້ໄປໃສ່. ພໍ່ຕູ້ຄວາຍເອົາຜ້າປິດປາກໃຫ້ກະຕ່າຍ. ກະຕ່າຍນ້ອຍດີໃຈທີ່ໄດ້ຜ້າປິດປາກ. ມັນຍ່າງອອກມາຈາກທໍ່ມືດ ແລະ ກັບໄປຕະຫຼາດ. ບໍ່ເປັນຫຍັງ ອອກມາໂລດ. ໂອ້ ຕອນນີ້ແມ່ນໂຕກະຕ່າຍນ້ອຍແມ່ນໄດ້ຜ້າປິດປາກແລ້ວ. ພວກນ້ອງຄິດວ່າສັດທີ່ຢູ່ໃນຕະຫຼາດຈະຂາຍຜັກໃຫ້ລາວບໍ່? ໂອ້ ອາດຈະຂາຍເນາະ ພວກນ້ອງເນາະ. ໄປຟັງກັນຕໍ່ເລີຍເນາະ. ຫົວກະໂລດນີ້ເທົ່າໃດ? ກະຕ່າຍນ້ອຍຮູ້ສຶກບໍ່ເປັນຕົວແປກປະຫຼາດ ແລະ ເຂົ້າໄປຊື້ຜັກໄດ້ປົກກະຕິ. ເອົາຫຍັງອີກນາງກະຕ່າຍນ້ອຍ? ຂອບໃຈເດີ້ ໂຊກດີ. ໂດຍ ຂອບໃຈເຊັ່ນດຽວກັນ. ກະຕ່າຍນ້ອຍໄລ່ຜັກຕາມລາຍການຊື້ຈົນເຕັມກະຕ່າ ແລະ ສັດອື່ນໆກໍດີໃຈທີ່ເຫັນນາງກະຕ່າຍນ້ອຍໃສ່ໃຈປ້ອງກັນພະຍາດໂຄວິດ. ແມ່ ລູກມາແລ້ວ. ໂດຍ ລູກແມ່. ເຮົາໄລ່ຜັກມາຫຼາຍຢ່າງ. ລູກເກັ່ງຫຼາຍ. ມາ ແມ່ຈະແຕ່ງກິນແຊບໆໃຫ້ກິນເດີ້. ໂດຍ ເຮົາກໍຈະຊ່ວຍແມ່ເດີ້. ໂອ້ ສຳລັບນິທານເລື່ອງນີ້ກໍແມ່ນຈົບລົງແລ້ວ. ເປັນຈັ່ງໃດພວກນ້ອງ ມ່ວນບໍ່? ບັດນີ້ພວກເຮົາລອງມາເວົ້າຄືນເນາະ ວ່ານິທານເລື່ອງນີ້ເລີ່ມຕົ້ນແລ້ວມັນເກີດຫຍັງຂຶ້ນ? ນາງກະຕ່າຍນ້ອຍລາວຢາກເຮັດຫຍັງ? ໂອ້ ລາວຢາກເຮັດອາຫານວັນເກີດແມ່ລາວເນາະ ແລະ ລາວກໍໄປຕະຫຼາດແມ່ນບໍ່? ເກີດຫຍັງຂຶ້ນຢູ່ຕະຫຼາດ? ໂອ້ ແມ່ນແລ້ວເນາະ ສັດທຸກໂຕແມ່ນບໍ່ຂາຍຜັກໃຫ້ລາວເລີຍ. ຍ້ອນຫຍັງພວກຫຼານ ພວກນ້ອງວ່າ? ໂອ້ ເນາະ ຍ້ອນວ່າລາວບໍ່ໃສ່ຜ້າປິດປາກ. ແລ້ວເປັນຫຍັງສັດທຸກໂຕຈຶ່ງໃສ່ຜ້າປິດປາກ? ໂອ້ ປ້ອງກັນພະຍາດໂຄວິດ-19 ເນາະ. ແລ້ວໂຕກະຕ່າຍນ້ອຍເຮັດແນວໃດ? ໂອ້ ຮ້ອງໄຫ້ ແລະ ແລ່ນເຂົ້າໄປດີ້ຢູ່ທໍ່ເນາະ, ແຕ່ກໍມີພໍ່ຕູ້ຄວາຍໃຈດີທີ່ເອົາຜ້າປິດປາກມາໃຫ້ລາວ. ແລ້ວສຸດທ້າຍເດ ໂຕກະຕ່າຍໄດ້ຜັກບໍ່? ສຸດທ້າຍໂຕກະຕ່າຍນ້ອຍກໍແມ່ນໄດ້ຜັກ ແລ້ວກັບມາເຮັດອາຫານກັບແມ່ຂອງລາວຢ່າງມີຄວາມສຸກ. ສຳລັບມາຮອດນີ້ເນາະ ກິດຈະກຳການອ່ານນິທານຂອງອ້າຍຄູກໍແມ່ນຈົບລົງແລ້ວເນາະ. ສຳລັບມື້ນີ້ອ້າຍຄູຂອບໃຈນ້ອງໆຫຼາຍໆ ທີ່ມາຮ່ວມຟັງນິທານ ແລະ ກໍຕອບຄຳຖາມໄປພ້ອມໆກັນເນາະ. ສຳລັບມື້ໜ້າ ອ້າຍຄູຈະມີນິທານເລື່ອງໃດມາອ່ານສູ່ພວກນ້ອງຟັງອີກ, ມີແຕ່ວ່າຕິດຕາມກັນຕອນຕໍ່ໄປເນາະ. ແຕ່ສຳລັບມື້ນີ້ ບາຍບາຍ.